ໄດ້ຕີນກໍຄືແປເລີຍນະ. ເຮົາກໍຊິໂງ່ມາ. ນີ້ເດີ ອັນນີ້ມັນເປັນພາໜັງເນາະ ມັນເປັນ ອັນນີ້ມັນ ອັນນີ້ ນີ້ ມັນຂີ່ມາ ຂີ່ມານີ້ແຫຼະ ໂຕນີ້ແຫຼະ ໂຕກວ້າງໆ ຕຶ້ງ ມັນຕີ ມັນຍົກ ມັນເຢມາຫຼັງ ຕີນ ເບິດສອງເລີຍ ຕຶ້ງ ນີ້ ແນວນີ້ ຕີນແປເລີຍບໍ່? ມັນສູງມາ ແປຈ້ຳເລີຍ. ເອີ້ນວ່າລົມ ເຮືອນແຕກບໍ່? ບໍ່ຍັງເລີຍເຮົາ ຢ້ານ ອັນນີ້ມັນຈະພີກອອກເດ້. ມັນບໍ່ໄດ້ມີສຽງບໍ່ ຕອນໂຕດ? ມີເດ້. ຮະ? ຄວັນກຸ້ງໂລດ. ໂອ້ ຄວັນກຸ້ງ ແລ້ວ ໃສ່ທະລັກແລ້ວເລີຍ. ເຮົາມານຳຫຼັງ ເຮົາຂີ່ລົດຈົວ ເຫັນແຕ່ຈູງມາກິນນີ້ເນາະ. ຮຽບຮ້ອຍແລ້ວພີ່ນ້ອງເອີຍ ຖືວ່າສຳເລັດເນາະ ຝາຂ້າງນີ້ພີ່ນ້ອງເນາະ. ເປັນຈັ່ງໃດ ສວຍງາມຢູ່ບໍ່ພີ່ນ້ອງເນາະ? ດຽວຈັກໜ້ອຍຈັ່ງເບິ່ງມຸມກວ້າງໆນຳກັນພີ່ນ້ອງເນາະ. ຖືວ່າບັດນີ້ກໍຕໍ່ດ້ານຫຼັງພີ່ນ້ອງເອີຍເນາະ. ແຕ່ ເອົາ ຖືວ່າເລີ່ມ ກຳລັງເລີ່ມມາສາບດ້ານຫຼັງຕໍ່ພີ່ນ້ອງ ບັດນີ້ເນາະ. ເປີດພາບມາອີກ ບັດນີ້ກະແລ້ວແລ້ວພີ່ນ້ອງເນາະ ຊິແລ້ວແລ້ວ ຝາຂ້າງນີ້ເນາະ. ສຳລັບຂ້າງນີ້ນີ້ຖືວ່າປິດຈັອບ ອັນພີ່ນ້ອງເອີຍເນາະ ນີ້ ຍັງເຫຼືອຫຼ່ຽມໜ້ອຍໜຶ່ງບໍ່? ແນວນີ້ ແລ້ວກໍຂຶ້ນເບື້ອງນີ້ແລ້ວບັດນີ້ພີ່ນ້ອງເອີຍ ເລີ່ມທາງຫຼັງຕໍ່. ເອົາ ກ່ອນອື່ນເບິດກະທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມາພົບພໍ້ກັນອີກຄືເກົ່າກັບນ້ອງພັດໄຊເນາະເນາະ. ຕອນນີ້ກໍຍັງຢູ່ເຮືອນນ້ອງສາຍຟ້າຢູ່ພີ່ນ້ອງເອີຍ. ຍັງບໍ່ໄດ້ທັນທາງໃດເນາະ ວ່າຊິເຂົ້າໄປນາແພກຢູ່ພີ່ນ້ອງເນາະ ຈັກໜ້ອຍ ຊິຄ່ຳໆຈັກໜ້ອຍກ່ອນ ຊິພາພີ່ນ້ອງເຂົ້າໄປເບິ່ງບັນຍາກາດນ້ອງໆເພິ່ນເນາະພີ່ນ້ອງ. ບັນຍາກາດຊ່ວງແລງໆນີ້ຖືວ່າໂອເຄພີ່ນ້ອງເນາະ ແບບວ່າຕອນນ້ອງໆເພິ່ນໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍ ປະມານ 4 ໂມງ ອັນນີ້ກໍ 3 ໂມງປາຍ 3 ໂມງ ເຂົ້າໄປແລ້ວກໍຊິອອກເມືອເລີຍແຫຼະພີ່ນ້ອງເນາະ. ໂອ້ ໄປເດີ ບໍ່ຈັກແຮງເດີ ມັນຫຼາຍເດີ ເບົາໃຫ້ມືອ່ອນ. ໝໍສາຍຟ້າເຮົາໄປທາງໃດເດ້ ສາຍຟ້ານີ້ພີ່ນ້ອງເນາະ. ບໍ່ໄດ້ໄປກັບອ້າຍບໍ່ ເລື່ອງເວົ້າບໍ່? ຈັ່ງຫວະ ເອີ້ນຫາບໍ່ເຫັນ ໃນຫ້ອງກໍບໍ່ຢູ່ ເຫັນເບິດຄົນ ອ້າຍກໍບໍ່ເຫັນ ນ້ອງກໍບໍ່ເຫັນ. ຂີ່ລົດຖີບບໍ່ຈັກ ບໍ່ໄດ້ຂີ່ລົດຖີບບໍ່? ຈັ່ງຫວະ ບໍ່ໄດ້ສັງເກດເບິ່ງລົດຖີບ ຢ່າເພິ່ນດອກ. ມາອັບເດດໃຫ້ພີ່ນ້ອງເບິ່ງເຮືອນຊານນ້ອງສາຍຟ້າເພິ່ນເນາະ ຂັ້ນຕອນຕອນນີ້ກະ ເรีຍກວ່າເລື້ອຍໆ ພີ່ນ້ອງເນາະ ກໍເຮັດວຽກໄປເລື້ອຍໆ ຈັກຊິໄດ້ສ່ຳໃດພີ່ນ້ອງເອີຍ ກໍເບິ່ງໄປນຳກັນ. ເອົາລົດພໍ່ເຖົ້າມາຕິ? ແມ່ນ. ມື້ໃດຊິມາໃຫ້ເພິ່ນຊະບັດນີ້? ເພິ່ນບໍ່ໃຊ້ບໍ່? ມື້ແລງພຸ້ນແຫຼະ ນ້ອງກໍບອກເພິ່ນແຫຼະ ມື້ກໍເມືອແລ້ວ. ມາມື້ແລງນີ້ຍັງຊິເມືອອີກບໍ່? ມາສົ່ງ ອ້າຍມາແລ້ວເດ້ ໃຜ? ເພິ່ນວິງ. ສູບນ້ຳ ສົ່ງແລ້ວ ຢືມເພິ່ນມາ ມັນຍາກ ລົດໂດຍສານເຮົາມັນມາສວຍແດ່ ມາຕັ້ງໃຈເຮັດວຽກແດ່ ເມຍມາກ່ອນຕະຫຼາດ ຢ້ານບໍ່ພໍ້ເພິ່ນ ກໍເລີຍຂີ່ລົດຈັກມາເລີຍ. ມື້ແລງນີ້ກໍ ມື້ວັນເສົາບໍ່? ວັນເສົາ ວັນສຸກ ຄັນວັນສຸກ ເສົາ ເສົາ. ມື້ແລງນີ້ກໍພໍ່ຊ່າງກໍເມືອອີກຕິ? ເມືອແລ້ວ ແມ່ ເມຍກໍເມືອບໍ່? ບໍ່ ບໍ່ ບໍ່ໃຫ້ ເມືອ ເມືອຢູ່ຜູ້ດຽວ ລົດພະລາງນີ້ແລ້ວ. ວ່າຊິຊື້ກິນ ເພື່ອນັ້ນເພື່ອນີ້ນຳເພິ່ນ. ໃຫ້ນອນກັບສາຍຟ້າບຸນທະວີຕິ? ຢ້ານບຸນທະວີໄປຫຼິ້ນອີກ ໃຊ້ວ່ານອນຜູ້ດຽວໄດ້ມື້ແລງເນາະ. ຄັນອັນນັ້ນພັດ ຄັນຍ້າຍເພິ່ນຂີ່ລົດຈັກເມືອ ເພິ່ນບໍ່ເກັ່ງລົດຈັກ ເພິ່ນຢ້ານໂຕນຄອງໃສ່ ໄກຢູ່ໄດ໋ ຄັນໂຕນຄອງຫະ. ບໍ່ ຄັນທາງມັນມີທາງຫຼີກໄປຫັ້ນ ໂອ້ ໂຕນແຫຼະ. ຄັນໂຕນອັນອື່ນນະບໍ່ແຮງ ລົດຫຼາຍຊ້ຳ ລົດ 10 ລໍ້ 10 ລໍ້ເນາະ. ໂອ້ໂຫ ທາງໃຫຍ່ພີ່ນ້ອງ. ໄປວຽງລົດຖີບບໍ່? ເກັບລະປັນສັກຄູ່ໜຶ່ງ. ເກັບຂຶ້ນນ້ອງເພິ່ນກໍພໍດີ ຄອຍປູນ ພໍດີມັນເຂົ້າຈັກໜ່ອຍ ເກັບ ໂດຍ ປັນຄືເພິ່ນກໍໄດ້ສັກຄູ່ ເກັບ ພໍດີເກັບ ເອົາໃຫ້ໝົດ. ທາງຫຼັງແດດໄດ້ບັດນີ້ເນາະ ທາງນີ້ຮົ່ມ. ອັນນີ້ໄດ້ແລ້ວ ແດດເດືອນ ແຕ່ອາບນ້ຳກໍສະບາຍແດ່ ມັນໜາວ ອາບນ້ຳຍາກ. ໂດຍ ແດດເດືອນ 11 12 ນີ້ບໍ່ປານໃດເນາະ. ແດດເດືອນ 1 ແດດເດືອນ 3 ເດືອນ 4 ນີ້ ປາດໂທ້ ອອກໜ້ອຍໜຶ່ງກໍຢາກໄໝ້ພີ່ນ້ອງເອີຍ. ຢູ່ກັບພັດລົມຍັງຮ້ອນວູ ໆ. ຂ້ອຍກໍນອນຮ້ອນຊ່ຳໃດກໍຖືວ່າເອົາທຳມະຊາດເດ້. ໃຊ່ ຂ້ອຍບັດບໍ່ມັກຢູ່ໃນແອອັດຫັ້ນນະ. ມັນຄືວ່າໃນຫ້ອງນີ້ ໂອ້ຍ ນອນເອົາຄັກ ເປີດພັດລົມຢູ່ກໍບໍ່ແຮງແຫຼະ. ນ້ຳມາເຊົ້າໜັກເບິດກະຕົນກະໂຕ. ໂດຍ ໃຊ່ລະ ເປັນຫຍັງຫັ້ນນະ ຄືບໍ່ຂີ່? ຮະ? ເບິ່ງ ໄປເບິ່ງກ່ອນພີ່ນ້ອງເນາະ. ໄປຂີ່ລົດຖີບບໍ່ສາຍຟ້າ? ຄືບໍ່ຂີ່ຫັ້ນນະ? ຮະ? ຄືຍ່າງມາ? ຮະ? ໄປເບິ່ງຕຳຕົກ ຕົກອັນນັ້ນເດ້. ແລ້ວຜະໜັງຫຍັງວະ ຜະໜັງຕົກມັນທີ່ພື້ນນັ້ນເດ້. ຕຳກຳແພງ ໂຄ້ງອັນນັ້ນ ຕຶກ ຕຶກ ໃສ່ຕີນກໍຄືແປເລີຍນະ. ເຮົາກໍຊິໂງ່ມາ. ນີ້ເດີ ອັນນີ້ມັນເປັນຜະໜັງເນາະ ມັນເປັນ ອັນນີ້ມັນ ອັນນີ້ ນີ້ ມັນຂີ່ມາ ຂີ່ມານີ້ແຫຼະ ຕົ້ນນີ້ແຫຼະ ຕົ້ນກວ້າງໆ ຕຶ້ງ ມັນຕີ ມັນຍົກ ມັນນີ້ມາຫຼັງ ຕີ ເບິດສອງເລີຍ ຕຶ້ງ ນີ້ ຕາຍາແຕກແນວນີ້ ຕີນແປເລີຍບໍ່? ມັນ ມັນສຸກມາ ເອົາ ເປ້ຈ້ຳເລີຍ. ເນາະ. ສະບາຍດີ ໂດຍ ສະບາຍດີວ່າຕາ. ສະບາຍດີ ສະບາຍ. ໂອ້ຍ ນັ້ນແຫຼະ ເພິ່ນວ່າຊິ້ນຄັກຊິ້ນແອ ເທຮຽບຮ້ອຍຕິ. ເຂົານີ້ກໍແມ່ນບໍ່ນີ້? ແມ່ນແຫຼະ ເຂົານີ້ກໍ ບໍ່ແມ່ນ ບໍ່ເຫຼືອ ເຂົາກໍຈົນອັນນັ້ນເນາະ. ເຂົ້າກຳແພງວັດ ວ້າວ ໂຫດອີ່ຫຼີ. ເຂົ້າກຳແພງວັດ ດີແຕ່ນິ້ວບໍ່ຫັກ. ໂອ້ ນີ້ໂຄດ ບໍ່ໃຊ່. ດຸ້ງເຂົ້າໄປ ໂອ້ ຕີນກະ ຕີນນີ້ແຕກບໍ່ນີ້? ແຕກເບິດສອງເລີຍບໍ່ນີ້? ແວະ ລົມຈົນອອກ. ໂອ້ຍ ຢ້ານແຕກແລ້ວ ຄັນວ່າແນວນັ້ນນີ້ເນາະ. ໂອ້ ມັນເປັນຕີນບໍ່ມີໄສ້ເດ້. ແມ່ນບໍ່? ເອີ ມີ ມີນະ ມີລະວະ ລົດຖີບມັນກໍມີເບິດລະວະ. ແຖວນີ້ ເອີ ເດີ ເບິ່ງ ໂອ້ ບໍ່ໄດ້ ບໍ່ມີກະແຈ ເອົາໄປຈອດໄວ້ດູ. ເອີ ເອົາ ເອົາ ເອີ ເອົາກະແຈ. ຕອນມັນ ອັນນີ້ຈົນອອກໄດ້ ອັນນີ້ເສື້ອໃສ່ ອັນນີ້ມັນຈະ ໃສ່ຈົນອອກເລີຍ. ອອກມາທັງທີ ໃສ່ນະ ອອກໝົດເລີຍ. ໂອ້ ນິ້ວຈົນຫັກ. ບໍ່ໃຊ່ ນີ້ ນິ້ວຫັກແຕ່ດົນແລ້ວ. ອໍ ຕົວນີ້ຫັກແຕ່ດົນ. ເອີ ເດ້ ອັນນີ້ມັນຈົນບິດອອກນີ້ແຫຼະ. ໄປຂີ່ແນວໃດຄືວ່າຈົນຕີນແຕກເບິດສອງອັນນີ້ ໂຫດອີ່ຫຼີ. ຄັນລົດຈັກນີ້ຊິບໍ່ອັນນັ້ນເລີຍວ່າ. ຄັນລົດຈັກນີ້ ຂະໜາດຕີນແຕກປານນີ້ນີ້ ຢ້ານຍັງແຕ່ຊື່ແລ້ວເນາະ. ໂອ້ຍ ຮຽບຮ້ອຍແລ້ວ ຊິງເລີຍ. ເຫັນແລ້ວບໍ່ ອັນນີ້ຜົນຂອງອັນການຂີ່ໄວ. ຂີ່ບໍ່ຮັກສາ. ເອີຍ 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 ຕາຍບັດນີ້ ເຮັດ ເຮັດບັດດຽວ ເອົາ ເພື່ອສັດ ໄດ້ບໍ່ເດືອນໜຶ່ງ ຊື້ນີ້ເນາະ. ວືນ ວືນ ນີ້ໄດ້ບັດນີ້ຮະ ບັດນີ້ ເອົາດູຈັກບາດດູ ຈັກບາດດູ. ໂຕເຮັດຫຍັງ? ບິດອອກເລີຍໄດ້ອີກນະ. ບິດມັນອອກເຮັດຫຍັງນະ? ຫຶ? ຍາກ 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 ໄອ້ນິວກັບອ້າຍໂຕบี้ແລ້ວ ໄປພາໄປຈອດບາດນີ້. ບໍ່ ໄປຂີ່ແນວໃດມັນຈັ່ງ ແຕ່ວ່າລົມມັນປູດອອກຊື່ໆ ຈັກບໍ່ ຫຼືມັນແຕກບໍ່? ບໍ່ຍັງເລີຍເຮົາ ຢ້ານ ອັນນີ້ມັນຈະພີກອອກເດ້. ມັນບໍ່ໄດ້ມີສຽງບໍ່ ຕອນໂຕດ? ມີເດ້. ຮະ? ຄວັນກຸ້ງໂລດ. ໂອ້ ຄວັນກຸ້ງແລ້ວ ໃສ່ທະລັກແລ້ວເລີຍ. ເຮົາມານຳຫຼັງ ເຮົາຂີ່ລົດຈົວ ທາງໃຫ້ຊິຖາມເບິ່ງ ເຫັນແຕ່ຈູງມາກິນນີ້ເນາະ. ບໍ່ຮ້າຍດອກ ຊິຮ້າຍພີ່ຊ່າງ. ເອີ ຢ້ານເດ້ ຢ້ານ ຢ້ານ ບໍ່ກ້າມາ ຈະບໍ່ຢາກມາອີກນີ້ນະ. ເອີ ຂ້ອຍວ່າຢູ່ຫາຍໄປໃສ. ເຮົາໂດດລົດມານຳບໍ່ຕ້າເລີຍ. ເອີ ເຫັນບໍ່ຕ້າໂງ່ເຂົ້າມາໃນບ້ານ ເຮົາແລ່ນມາເລີຍ. ຈູງມາ ຕຶເລີະ ຕຶເລີະມາ. ໄປ ເດ້ ບໍ່ວຽດກໍມາເລີຍ. ເອີ ເຮັດບາດນີ້ ໄປຊິວ່າຫຍັງ ໄປໂຮມຢູ່. ເຂົ້າໂຮມ ເຂົ້າໂຮມ ເຂົ້າໂຮມໄປ ເອົາເຂົ້າໄປໄວ້ ໄປ ສຸກມາ ເອົາເຂົ້າໄປໄວ້ໃນໄວ້ ສຸກມາ ໄປສຸກເລີຍ ໄປສຸກມາ ໄປສຸກມາ ເອົາເຂົ້າໄປໄວ້ຢູ່ໃນ ພີ່ ພີ່ມາໂຮມພີ່ໄວ້. ເອົາ ພີ່ສະພາ ເອົາເຂົ້າມາໂລດນະ. ເຂົ້າມາເບິ່ງພີ້ເດີໄວ ມັນແດດນະ. ແດດຢູ່ບໍ່ປະໜຶ່ງ. ເອົ້າ ມັນແດດ ມັນຊິປະໄວ້ໄປຕາກແດດອີກ. ເບິ່ງແດ່ ເຫື່ອແຕກຢູ່ຫະ. ພີ້ມາ ພີ້ມາຮົ່ມພີ້. ເຫື່ອຮ້ອນ. ໂອ້ຍ ໃສ່ໄປ ຮະ ຈອດນີ້ກ່ອນ ຈອດນີ້ກ່ອນ. ຫັນຕີນມັນອອກເຮັດຫຍັງ ເຈົ້າແປງເປັນບໍ່? ຫັນອອກຊື່ໆ. ຫັ້ນ ຫັນອອກຊື່ໆ ຫັນອອກເຮັດພິສັງ? ຫັນອອກເບິ່ງໄສ້ມັນ. ເອີຍ ເບິ່ງພິສັງໄສ້ມັນ. ເວລາຈະໃຫ້ບ່າວນິວເອົາໃສ່ລ້າງລົດໄປແປງໃຫ້. ມີບໍ່ເງິນແປງບາດນີ້? ປ່ຽນໄສ້ນີ້ກໍບໍ່ໄດ້ຖືກໆ ໄປຈັກນີ້ພີ່ນ້ອງເນາະ. ເພິ່ນອາດຊິຖາມນີ້ ເຮັດແນວໃດຄືວ່າອັນຈົນຕີນແຕກ ຂີ່ໄປແນວໃດເລົ່າດູ? ເຮົາຂີ່ນະ ເຮົາຊິໂງ່ກັບມາພີ້. ຊິໂງ່ກັບມາເຮືອນຄືນ. ແລ້ວຈົວລະຍູ້ເຮົາໄປຕອນທຳອິດແຫຼະ. ແລ້ວຈົວເຮົາຍູ້ລົງຫຼຸມ ແລ້ວເຮົາກໍເລີຍຊິຖີບໄປໂງ່ກັບມາ. ໂງ່ກັບມາເຮືອນ. ໂດຍ. ແລ້ວເຮັດແນວໃດຄືວ່ານັ້ນ? ທາງມັນໂຄ້ງ. ທາງໂຄ້ງ. ໂດຍ. ແລ້ວຕຳຫຍັງ? ມັນມີທາງ ມັນຊິເປັນສີ່ຫຼ່ຽມ. ທາງເປັນສີ່ຫຼ່ຽມ. ໂດຍ. ແລ້ວເຈົ້າຕຳຫຍັງ? ຕຳກຳແພງວັດຄືວ່າຕົກຄອງ? ໂອ້ຍ ມັນເປັນຫຼ່ຽມ. ຕົກບໍ່? ໂດຍ. ຕົກຂຸມ. ໂດຍ. ຕົກຂຸມແລ້ວມັນເປັນປູນ ແລ້ວເຮົາກໍຊິບືນຂຶ້ນ. ເຈົ້າບໍ່ໄດ້ເຈັບບໍ່ເຈົ້າຫະ? ເຈົ້າກໍບໍ່ໄດ້ຕົກນຳລົດບໍ່? ບໍ່. ມີແຕ່ລົດບໍ່ຕົກ? ຄັນວ່າຕົກກໍບອກເດີ ຢ້ານມັນເຈັບ ຢ້ານມັນຊ້ຳໃນ. ເບິ່ງ ບໍ່ໄດ້ມີບາດມີຫຍັງບໍ່? ອັນນີ້ມື້ວານນີ້. ມື້ວານນີ້ກໍລົ້ມອີກ. ມື້ວານນີ້ ເບິ່ງພີ່ນ້ອງ ແຂ້ງຂາກໍມີແຕ່ບາດພຸ້ນ. ມື້ວານນີ້ຊົນເຈັບຕູ້ ມື້ວານນີ້. ຊົນຫຍັງເກາະ? ໃສ່ມາເບິ່ງດູເດ ມາເບິ່ງດູຂາ. ມື້ວານນີ້ເຫັນບັກແມັກຖີບມື້ວານນີ້. ບັກແມັກຖີບ ບັກແມັກແບບໄປຊົນຈົວ. ຈົວຖີບຈົວແລ້ວ ຈົວວ່າຊິໂງ່ລົງຫຼຸມ ແລ້ວກໍໄປຊົນ. ຈົວ ເຫັນບໍ່ ຂີ້ດື້ຫຼາຍ ເຫັນແລ້ວບໍ່ ເວົ້າບໍ່ຟັງຄວາມ. ຂະໜາດລົດຖີບເດ້ນີ້ພີ່ນ້ອງເຮົາ ຄັນວ່າເປັນລົດຈັກນີ້ຈັກຊິສ່ຳໃດ ບໍ່ຢາກເວົ້າເລີຍ. ຢ້ານຍັງແຕ່ຊື່ຄືເວົ້າຫັ້ນແຫຼະພີ່ນ້ອງ ຄັນລົດຈັກນີ້. ອ້າຍບອກແລ້ວ ຢ່າຂີ່ໄວ ຂີ່ລົດນະ ເຫັນວ່າຂີ່ເປັນແລ້ວ ຫ້າວແຕັດໆໆໆ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ. ເຫັນບໍ່ ມັນເປັນຫຍັງມາບັດນີ້? ຢ່າມັນ ໄປແລ້ວຈັ່ງໄປແປງ ບໍ່ໄດ້ຮ້າຍດອກ. ຢ້ານເຈົ້າເຈັບຫັ້ນແຫຼະ ເຈົ້າຂີ່ໄວຫັ້ນເດີ. ເປັນຫ່ວງຢ້ານເຈົ້າເຈັບເຈົ້າເປັນ ໃຜຊິເບິ່ງ ຄັນຊຸມອ້າຍບໍ່ຢູ່ເດ້. ບັດບຸນທະວີກໍບໍ່ຢູ່ ຢູ່ຜູ້ດຽວ ພໍແຮງ ທັງຄວາມບັດນີ້ເດີ. ໄດ້ບໍ່ ໄດ້ ຮະ ໄດ້ບໍ່? ມີຫຍັງໄດ້? ມັນຊິໄປໄດ້ ມັນຕີນແຕກເລີຍ. ມີແຕ່ພາກັນເອົາໄປແປງຢູ່ຮ້ານພຸ້ນແຫຼະ. ນີ້ ຮອຍບໍ່ ມັນບິດຊັ້ນວະ? ມັນໃຊ່ ຮອຍມັນບິດ ນີ້ ມັນອອກນີ້ເດ້. ຕຳນີ້ ຕຳຫັກນີ້. ມັນອອກກໍອອກແບບເບິດສອງຕີນໂລດນີ້ເນາະ. ງົງແລ້ວຈະໄປລົງແນວໃດຄືວ່ານັ້ນ ຈະຍົກລໍ້ເລີຍ. ດີແລ້ວຄົນບໍ່ເຈັບ. ບໍ່ ຈັກວ່າມັນຍົກລໍ້ພົ້ນລົດ ຄົນກໍມີເປກລົດຈັກ. ບໍ່ ມັນຕຳປຶ້ງ ກໍໂດດລົງຖີບລົດໄປເລີຍ. ບໍ່ໄດ້ເຈັບບໍ່ລະເຈົ້າຫາໃສ່ ເບິ່ງຫັ້ນນະ ເອິກນະ ເບິ່ງຫັ້ນລຸງ. ໂອ້ ບໍ່ມີບ່ອນເຈັບບໍ່? ໂອ້ ດີແຕ່ຂີ້ໂພນບໍ່ແຕກເລີຍເນາະ. ຢ່າມັນຈອດໄວ້ ບັດນີ້ບໍ່ຢາກຈະໄປແປງ ບໍ່ໄດ້ຂີ່ບັດນີ້. ອ້າຍກໍເນາະ ເຍີ້ຍ ເຍີ້ຍ ໄດ້ອອກມາແຕ່ພຸ້ນບໍ່? ເຂົາອ້າຍອອກເມືອເບິດແລ້ວ ເຂົາຍາວຈັ່ງ ກຳລັງເຂົ້າໄປ. ຮະ? ກຳລັງເຂົ້າໄປເບິ່ງ. ເຂົາຊິອອກມານີ້. ແມ່ນ ມັນຊິອອກໄປຢູ່ເດ້. ເຂົາເຫັນ ພໍ່ແສນເຂົາແມ່ນ. ມີໃຜແດ່ຈະຢູ່ຕອນນີ້? ເພິ່ນໄອ້ຍາວ ບ່າວຕູນ. ເພິ່ນຂີ່ລົດຈັກບໍ່ ຄືລົດໃຫຍ່ເບິດ? ລົດໃຫຍ່ ລົດໃຫຍ່ເບິດທຸກຄົນ ຂີ່ຄັນດຽວກັນ. ເອົາມາປັ່ນມື ລະວັງມືເດີ. ເອົາ ພີ່ນ້ອງເນາະ. ຮະ? ບໍ່ໄດ້ເຂົ້າໄປ ຍັງວ່າຊິເຂົ້າໄປຢູ່ ວ່າຈັກໜ່ອຍ ຖ້າຟັງເບິ່ງ ແລງໆກ່ອນເນາະ. ແມ່ນ ຖ້າຊິພາພີ່ນ້ອງໄປເບິ່ງບັນຍາກາດຊ່ວງແລງ. ຢ່າໄດ້ ຢ່າເຕະປາກເດີ. ກະປູຈີ່ຄັກເດ້. ໄປຊະ ດຽວມາເບິ່ງທາງນີ້ຕໍ່ ພີ່ນ້ອງເນາະ. ຕຶ້ງໆ ຖືວ່າຮຽບຮ້ອຍຊະພີ່ນ້ອງເນາະ. ຖືວ່າປັ່ນແລ້ວ ລົງຟອງຮຽບຮ້ອຍແລ້ວພີ່ນ້ອງເອີຍ ຖືວ່າສຳເລັດເນາະ ຝາຂ້າງນີ້ພີ່ນ້ອງເນາະ. ເປັນຈັ່ງໃດ ສວຍງາມຢູ່ບໍ່ພີ່ນ້ອງເນາະ? ດຽວຈັກໜ່ອຍຈັ່ງເບິ່ງມຸມກວ້າງໆນຳກັນພີ່ນ້ອງເນາະ. ຖືວ່າບັດນີ້ກໍຕໍ່ດ້ານຫຼັງພີ່ນ້ອງເອີຍເນາະ. ແໝ່ ແຕ່ ເອົາ ເອົາ ຖືວ່າກຳລັງເລີ່ມມາສາບດ້ານຫຼັງຕໍ່ພີ່ນ້ອງ ອັນນີ້ເນາະ. ເຮັດແລ້ວ ເອົາວັດຍາກ. ໜາວວ່າໜາວ. ເຮັດໃຫ້ຄິດລົດ. ນະ. ເອົາໜາວຄະແນນນະ ໄປທ່ຽວ. ບໍ່ຕັກນ້ຳ ຄອບຄຸນ ຄືວ່າຮ້ອນເທົ່າໃດ. ຮ້ອນ. ຍາມໃດກໍບໍ່ດີດອກເນາະ. ເອົາ ເຮັດໄປ ເກີດເປັນມະນຸດແລ້ວພີ່ນ້ອງເອີຍເນາະ. ຍາມແທ້ໆ ຄົນເຮັດກໍຍັງເຮັດໄດ້ເນາະ. ມັນແດດ ຕິມັນບໍ່ເປັນຢູ່ເດ້. ຕິເບິດແຫຼະ ຄົນເຮົາ ວ່າຊິແດດຊິຝົນກໍຕິຄືກັນເບິດແຫຼະ ໃຜກະ ຄືເພິ່ນເວົ້າແລ້ວເນາະ. ບັດໂຕນັ້ນ ຊອບເບິດ ວ່າແມ່ນຫຍັງກໍດີ. ວ່າພື້ນຄົນນີ້ແລ້ວ. ໂດຍ. ຕົວເອງກໍດີ ບັດໝູ່ບັດຄືວ່າບໍ່ດີແທ້. ເພິ່ນກໍວ່າເພິ່ນຜູ້ໜຶ່ງຕິ ຂອງໂຕກໍມີຄືກັນ. ເພິ່ນກໍເພິ່ນຜູ້ໜຶ່ງຕິ. ຊັ້ນແຫຼະ ຄືກັນເບິດ. ເດືອນກໍເບິ່ງຄລິບເບິ່ງຫຍັງນີ້ແຫຼະ. ໂອ້ຍ ກະຕາຍຢາກເຫັນ ກະຕາຍຢາກເຫັນແທ້ໃດ ມາເບິ່ງ ໂອ້ ເປັນຕາອ່ອນຊອນ. ໂດຍ. ຜູ້ຢາກໃຫ້ ຄືເວົ້າຫັ້ນແຫຼະ ເພິ່ນກໍຈັກແບ່ງຈັກປັນ. ເວົ້າ ເວົ້າ ເວົ້າໝົດ ໃຜຢູ່. ໂດຍ. ຄືເຫັນມັນຄລິບ ໄປຕໍ່ຕ້າບໍ່ ນີ້ບໍ່ວຽດ. ຮະ? ໄປເຮືອນມັນຕອນໜຶ່ງ ເຮືອນນັ້ນແຫຼະ ນ້ອງສະແຕວ ພັນນາໄລ. ໂອ້ ເປັນ ບໍ່ໄດ້ ເປັນນ້ອງລາວບໍ່ ຜູ້ຄົນນັ້ນເບິ່ງ. ຕອນໃໝ່ໆນີ້ໄດ໋ ປະມານໝ່ອງ 4-5 ວັນນີ້ແຫຼະ. ມັນເບິ່ງຄລິບເຈົ້າ ມັນບໍ່ເຫັນ ທີ່ເຈົ້າຊິບໍ່ໄດ້ໄປ. ເນາະ. ນາໄລ ນາໄລ. ນີ້ທາງເຂົ້າບ້ານຄຶມ. ເອົາຄຳ ເອົາຄຳ ບ້າ. ເອົາ ສະພີ່ນ້ອງເນາະ ຖືວ່າຝາຂ້າງໜຶ່ງເສັດຮຽບຮ້ອຍ ມາຕໍ່ທາງຫຼັງເດີບັດນີ້ພີ່ນ້ອງເດີເນາະ. ເລີ່ມດຳເນີນຕໍ່ດ້ານຫຼັງພີ່ນ້ອງເອີຍ. ພໍດີ. ພວກເພິ່ນກຳລັງມາໄວ້ເນາະ. ແດດໆ ພີ່ນ້ອງເອີຍ ກະວ່າອີກປະມານຈັກ 3 ມື້ໄປ ເອົາ ໄລ່ຊະພີ່ນ້ອງເອີຍເນາະ. ມື້ນີ້ກໍຄັນວ່າເພິ່ນໄດ້ອີກຝາໜຶ່ງກໍເຫຼືອສາມຝາ ແຕ່ກໍເສົາຊິວແຫຼະເນາະ ຈັບຫຼ່ຽມ ສອກຈັບຫຼ່ຽມເສົາເລັກນ້ອຍ. ອາຍຸມັນຢູ່ໃນກຸ່ມເນາະ. ໂດຍ ພໍເຮັດໄປ ພໍເຮັດໄປເທື່ອລະໜ້ອຍພີ່ນ້ອງເນາະ. ເບິ່ງ ໃຫ້ເບິ່ງພີ່ນ້ອງ ພາພີ່ນ້ອງມາເບິ່ງມຸມກວ້າງໆນຳກັນບາດນີ້ເນາະ. ສຳລັບຂ້າງນີ້ພີ່ນ້ອງ ງາມບໍ່? ໂອເຄພີ່ນ້ອງເນາະ ນີ້ຖືວ່າສຳເລັດ 100% ພີ່ນ້ອງເອີຍ. ສຳລັບເຮືອນນ້ອງສາຍຟ້າ ສາມເຮືອນດ້ານນີ້ພີ່ນ້ອງເນາະ. ອັບເດດໃຫ້ພີ່ນ້ອງເບິ່ງລ່າສຸດມື້ນີ້ນະເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍໄດ້ ກະຊິປະມານນີ້ແຫຼະເນາະ. ກະສາຍຟ້າກະຂີ່ລົດຈົນຕີນແຕກພີ່ນ້ອງເນາະ ໂພດໂພ. ດີແຕ່ວ່າຄົນບໍ່ເຈັບບໍ່ເປັນຫຍັງເນາະພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ໂຊກໝານລ່ຳລວຍ ເຮັງໆ ລວຍໆ ປັງໆ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສຳລັບຄລິບນີ້ຊິຂໍລ່ຳລາໄປກ່ອນແລ້ວ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຮັບຊົມຄລິບນ້ອງປາໄຊແຕ່ຕົ້ນຈົນຈົບເນາະ. ຝາກເປັນກຳລັງໃຈ ກົດໄລກົດແຊໃຫ້ນ້ອງປາໄຊແດ່ພີ່ນ້ອງເອີຍ. ສຳລັບຄລິບນີ້ລ່ຳລາໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ.